ແຕ່ງໜ້າເອົາເບົາໆ ສະບາຍໆ ສຳລັບຄົນຫຼອກໂລກ. ບຳລຸງອັນແມ່ນ ຈະບຳລຸງດ້ວຍຕົວນີ້ຂອງໂທເມໂຕ້ ຕົວນີ້ຊື້ມາ 24,000 ກີບ ໃຊ້ໄດ້ຫຼາຍຄັ້ງແລ້ວກໍທົນ ບີບປະມານນີ້ ບຳລຸງຂອງໜ້າ. ເຮົາຈະມາກຽມໜ້າຂອງເຮົາ ແຕ້ມໄປ ແຕ້ມໄປແບບນີ້ ແລ້ວກໍໃສ່ສອງມືຂອງເຮົານີ້ ລາກ ປະມານນີ້ ມັນກໍຕົບໆ ນີ້ຄືຂັ້ນຕອນບຳລຸງຂອງເຮົານະ ຕົບ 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 ເຫຼືອກະທາຕົ້ນຄໍ ປະມານນີ້. ບຳລຸງແລ້ວກໍຢ່າລືມກັນແດດ ກັນແດດເປັນສິ່ງສຳຄັນ. ຕົວນີ້ໃຊ້ຂອງນິເວຍ ຕົວນີ້ໃຊ້ແລ້ວກໍດີ ໃຊ້ມາປະຈຳຕົວນີ້. ປຸບ ແຕ້ມບໍລິເວນນີ້ ສາມ ສີ່ ຫ້າຈຸດທີ່ແຕ້ມ ແລ້ວກໍເອົາມືເກ່ຍ. ລູບໆແບບນີ້ ໃຫ້ມັນຂຽວ ໃຫ້ມັນມີຄວາມເປັນລະບຽບຫຼາຍຂຶ້ນ. ແຕ່ງໜ້າທຸກຄັ້ງ ຖ້າເຮົາທາຄຣີມບຳລຸງກັບອັນຄຣີມກັນແດດນີ້ ມັນຈະຊ່ວຍໃຫ້ໜ້າເຮົາຕິດທົນລະຫວ່າງມື້ ໃຫ້ໜ້າເຮົາບໍ່ຄ່ອຍເຍີ້ມນະ ແບບນີ້. ໜ້າເຮົາກໍຈະມີຄວາມຊຸ່ມຊ່ຳ ແລ້ວກໍມີຄວາມເປັນທຳມະຊາດຫຼາຍຂຶ້ນ. ແລ້ວມາຕາມດ້ວຍຮອງພື້ນ ຕົວນີ້ເປັນຮອງພື້ນຂອງມາເລສກາ ຕົວນີ້ເປັນສູດບາງເບົາ ໃຊ້ປະຈຳຄືກັນ ບີບກົດອອກມາປະມານນີ້ ແລ້ວກະມາແຕ້ມກັບຈຸດ ຕາມຈຸດຄືເກົ່າ. ແຕ່ຕົວນີ້ມັນຈະເປັນສີຂາວ ບໍ່ຕ້ອງຕົກໃຈ ດຽວເຮົາທາແລ້ວມັນຈະປ່ຽນສີ ເຫັນບໍ່? ມັນກໍຈະປ່ຽນສີເຂົ້າກັບໜ້າຂອງເຮົາ. ແບບນີ້ ໜ້າເຮົາກໍຈະມີຄວາມແບບນຽນຂຶ້ນ ນຽນແບບ ມັນຈະເປັນຮອງພື້ນແບບປະເພດແບບບາງເບົາ ແບບເລື່ອງບາງນີ້ບໍ່ຕ້ອງຫ່ວງ ແບບໂຄດເບົາເລີຍແຫຼະ. ຮູ້ສຶກວ່າມັກຕົວນີ້ນະ ແບບມັກແຮງຫັ້ນນະ ແບບມັນກໍດີ ເຫັນບໍ່ ນະ ມັນຈະມີຄວາມທຳມະຊາດນະ. ມີຄວາມເງົາ. ຖ້າຄົນບໍ່ມັກ ອາດແບບຄົນມັກໜ້າແມັດ ອາດຈະຂ້າມໄປເນາະ ປ່ຽນເປັນຮອງພື້ນລຸ້ນແມັດແທນ. ແຕ່ວ່າຮູ້ສຶກວ່າຕົວນີ້ມັນມີຄວາມເງົາ ຄວາມວາວ ແບບວາວແບບທຳມະຊາດ ແບບໜ້າຊຸ່ມນ້ຳຫັ້ນນະ. ແບບນີ້ ເຫັນບໍ່? ໜ້າເຮົາກໍຈະມີຄວາມຊຸ່ມ ເຫຼືອແລ້ວກໍທາຄໍ ປະມານນີ້. ແລ້ວກໍລູບໆຄໍ. ເຫັນບໍ່? ແບບມີຄວາມວາວຂອງມັນ. ໄດ້ເລີຍລະ. ບາດນີ້ກໍຈະມາໃສ່ຮອງພື້ນສະຕິກ ອັນນີ້ເປັນຂອງກິບເຟລີນ. ບິດໆໆຂຶ້ນມາແລ້ວເອົາມາໃສ່ຕາ ເພາະວ່າຮູ້ສຶກວ່າມັນ ຕາເຮົາຍັງຮູ້ສຶກມີຄວາມດຳ ແລ້ວກໍບໍລິເວນຂ້າງດັງ ກັບນ້ຳໝາກປາກ ແລ້ວກໍນີ້ ເປັນໜ້າຜາກທີ່ຮູ້ສຶກແບບນີ້ ເຫັນບໍ່? ແລ້ວກໍຈະມາໃສ່ກັບຟອງນ້ຳ ຟອງນ້ຳນີ້ອັນໃດກໍໄດ້ແລ້ວ ກົດໆໆໆໆເຂົ້າໄປ ກົດໆເຂົ້າໄປ ມານີ້ ອັນນີ້ກົດໆໆໆ ແລ້ວກໍກົດໃຕ້ຕາຂອງເຮົາ. ຄ່ອຍໆເບົາມືເນາະ ບໍ່ຢາກກົດນ້ຳໜັກຫຼາຍ ເພາະວ່າມັນຈະເສຍອັນທີ່ຮອງພື້ນບາງເບົາຂອງເຮົານີ້ອອກໄປ. ຮູ້ສຶກວ່າ 4 ນາທີຜ່ານໄປ ຍັງໄດ້ເທົ່ານີ້ເນາະ ຕ້ອງເລັ່ງມື. ເອົາເວລາໄປເຮັດຢ່າງອື່ນ ແບບຈະແຕ່ງໜ້າຢາກໃຫ້ມັນໄວກວ່ານີ້ນະ. ກົດໆໆໆ ແບບນີ້ ພໍ ພໍໄດ້ໜ້າປະມານນີ້ຮຽບຮ້ອຍແລ້ວ ເຮົາກໍຈະມາທາແປ້ງຝຸ່ນ. ແປ້ງຝຸ່ນມື້ນີ້ຈະເນັ້ນໃສ່ທະນາຄາ ໂຕນີ້ລາຄາຖືກແລ້ວກໍໃຊ້ດີ. ເອົາມາໃສ່ແບບຖອກໃສ່ມື ແລ້ວກໍຈະມາໃສ່ກ່ຽວກັບແປ້ງ ແປ້ງປະມານນີ້. ລືມໃສ່ຄອນທົວເລີຍ ແຕ່ສັ່ງແບບຜ່ານຄອນທົວ ເປັນ ຕອນແລກວ່າຈະໃສ່ເປັນຄອນທົວຂອງສະຕິກແບບນີ້ ແຕ່ວ່າຮູ້ແລ້ວນະ ຕອນແລກຈະມາໃສ່ຄອນທົວຂອງອັນຊີວານາ ໂຕເປັນຄັບດີກວ່າ ເພາະວ່າຜ່ານແລ້ວເດ້ ລືມໂຕເລີຍ. ເອີ ຢ່າແຫຼະ ໃສ່ ເຫັນແປ້ງ ເພາະບໍ່ໄດ້ກຽມແປ້ງມາ ເອົາແປ້ງໂຕນີ້ໃສ່ກໍໄດ້. ກົດເອົາຄອນທົວແບບສີດຳໆແບບນີ້ ແບບມາໃສ່ຂ້າງດັງຂອງເຮົາ. ເຫັນບໍ່ ດັງເຮົາເລີ່ມແບບມີຄວາມດຳຂຶ້ນມາ. ທີ່ຈິງຕອນແລກມັກເອົາອັນໂຕນີ້ ມັນມາທາແກ້ມນະ ເພາະວ່າມັນຮູ້ສຶກວ່ານູນແກ້ມມັນຈະເຂົ້າໄດ້ເລິກ ແບບນີ້. ເຫັນບໍ່ ໜ້າກໍຈະມີຄວາມແບບມິຕິຂອງດັງຂຶ້ນມາ. ແຕ່ວ່າມື້ນີ້ຕາແລນຈະບໍ່ຢາກໃສ່ໄຮໄລນະ ເພາະວ່າຮູ້ສຶກວ່າໜ້າເຂັ້ມໂພດ. ກໍໃສ່ທັງຂ້າງນີ້ເດ້ ແບບເອົາແບບຄອນທົວມາຄອນຂ້າງນີ້ ເພາະວ່າຈະໃຫ້ຮູ້ສຶກວ່າໜ້າເຮົາມີມິຕິຫຼາຍຂຶ້ນ. ປັດໂຕເກົ່າເຈົ້າເດີມຂອງຊີວານາທີ່ຕາແລນໃຫ້ເບິ່ງຫັ້ນແຫຼະ ມັນຈະແບບສີຄຳໆ ແຕ່ວ່າຕ້ອງເບົາມືໜ້ອຍໜຶ່ງ. ແບບໜ້າເຮົາກໍຈະໄດ້ມີມິຕິຫຼາຍຂຶ້ນ. ດັງກັບມາລະ ແກ້ມກໍມາລະເນາະ. ປັດທາງຂ້າງຂະໝັບນີ້ແຫຼະ ຮຽບຮ້ອຍ. ອັນນີ້ຈົບໄປແລ້ວກໍປັດໆນີ້ໃຫ້ດີ ແບບ ເພາະວ່າຕາແລນຈະມາປັດແກ້ມນະ. ກຳລັງໂອເຄນະ. ມັນຈະເປັນ Cupid Non-Stop Beauty X Power Brush ສຳລັບທາແກ້ມນະ. Face Love ເປັນສີເບີ 02 ເປັນຊື່ວ່າ Face Love ປະມານນີ້. ເອົານີ້ໂຕເກົ່າເຈົ້າເດີມນີ້ ເພາະວ່າປັດນັ້ນອອກໄປແລ້ວ ແລ້ວກໍມາເຄາະເອົາ ແລ້ວກໍມາໃສ່ແກ້ມແບບ ໃຫ້ແກ້ມເຮົາມີຄວາມຊິກໆ ແບບຊົມພູຊົມພູເນາະ. ປັດຂ້າງດັງແບບນີ້ເດີ ປຸບໆໆໆ ເຂົ້າມາປາງນີ້ ຂ້າງນິດໜຶ່ງ. ອັນນີ້ແກ້ມເຮົາກໍຮຽບຮ້ອຍ ຈົບດ້ວຍແກ້ມແລ້ວ. ມາເອົາຕາ ຕາຈະໃຊ້ເປັນຂອງ Cupid ໂຕນີ້ ເປັນພາເລັດ ແຕ່ຈະໃຊ້ແຕ່ສີນ້ຳຕານ ສີນ້ຳຕານໂຕນີ້ ເຫັນບໍ່? ນ້ຳຕານໂຕນີ້ ເອົາມາໃສ່ກັບແປ້ງແບບນີ້ ເກ່ຍໆເຂົ້າໄປ ເຫັນບໍ່? ມີຄວາມແບບ ຈະໃສ່ສີດຽວນີ້ແຫຼະ. ແລ້ວກໍໃຊ້ມືຂອງເຮົາແບບນີ້ ຖູໆໆໆ. ຈະໃຫ້ແບບຕາຂອງເຮົາແບບມີຄວາມທຳມະຊາດ ມີຄວາມກືນຫຼາຍຂຶ້ນ. ແລ້ວກໍໃຊ້ຜູ້ກັນອັນກອງຕານີ້ນະ ເອົາສີເກົ່າເຈົ້າເດີມຂອງແບບນີ້ແຫຼະ. ເອົາ ແບບນີ້ ເອົາມາກອງຕາຂອງເຮົາ. ໃຫ້ຕາແບບມັນມີແບບຄວາມເຊື່ອມກັນນະ ແລ້ວກໍມາໃສ່ສີແບບ ເຫັນບໍ່ ມັນເປັນສີຊິມເມີນ້ຳຕານ ເອົາໂຕນີ້ແຫຼະມາທາບໍລິເວນຫົວຕາ. ຮຽບຮ້ອຍ ພໍຕາຮຽບຮ້ອຍປຸບ ມາຂຽນອາຍໄລເນີ ຕອນນັ້ນຈະຂຽນອາຍໄລເນີແບບນີ້ ອັນນີ້ຂອງຊີວານາຄືກັນ ຈະພະຍາຍາມຂຽນໃຫ້ມັນຊິດຂອບຕາ. ທີ່ຈິງສາວແລນແນະນຳໃຫ້ທາສີນ້ຳຕານຫຼາຍກວ່າ ເພາະວ່າມັນຈະມີຄວາມແບບຫວານໆກວ່າ ມັນຈະບໍ່ມີຄວາມແບບດຸນະ. ກໍປະມານນີ້ ແລ້ວຂ້ອຍຈະມາຕໍ່ຫາງເອງ. ດຽວແວ່ນບໍ່ຖະໜັດ. ມາ ພະຍາຍາມບໍ່ໃຫ້ມັນເປື້ອນ ຮູ້ສຶກວ່າມັນໜ້າຈະເປື້ອນລະ ກໍຊ່າງມັນ ແລ້ວກໍຂຽນບ່ອນປາຍນີ້ອອກມາໜ້ອຍໜຶ່ງ. ປະມານນີ້ ແຕ່ວ່າຕານີ້ບໍ່ລະບຽບເລີຍ ໜ້າຈະແກ້ອີກຕື່ມໜ້ອຍໜຶ່ງ. ຕາຂ້າງນີ້ລະ ຍັງຂ້າງນີ້ມັນ ຮຽບຮ້ອຍ ປະມານແບບນີ້. 11 ນາທີຜ່ານໄປ ບໍ່ຢາກໃຫ້ມັນໄວຂະໜາດນີ້ ແລ້ວກໍມາໜີບຂົນຕາແບບນີ້. ນີ້ກໍໃສ່ຂອງກິບຟາຣີນ ມື້ນີ້ໃສ່ຂອງຖືກແລ້ວກໍດີທັງນັ້ນເລີຍ. ໜີບຕັ້ງແຕ່ປາຍ ກາງ ແລ້ວກໍຂົນຕາ ແລ້ວກໍມາສະຄາດ້ວຍຂອງເມເບີລີນ ເຈົ້າເກົ່າເຈົ້າເດີມ ໃສ່ປະຈຳ. ມື້ໃສ່ຕົວນີ້ເປັນສີບຣາວ ມັນກັນນ້ຳແລ້ວກໍໂອເຄ ຂອງຕົວນີ້. ພະຍາຍາມແບບ ປັດຂອງຕາ ພະຍາຍາມເບົາໆມືໜ້ອຍໜຶ່ງ. ບໍ່ຕ້ອງປັດໜາ ແບບໃຫ້ມັນຮູ້ສຶກມີຄວາມເບົາດີກວ່າ. ແລ້ວກໍຄິ້ວຂອງເຮົາ ຄິ້ວມື້ນີ້ຕາແລນໃສ່ຂອງມາຣິສກາ ຕົວນີ້ເປັນສີຂາວ ໝົນໆໆຂອງມັນ ຈັກຝ້າທີ່ອັດບໍ່ຮູ້ເລີຍວ່າເປັນຫຍັງ. ມັນຈະເປັນເສັ້ນນ້ອຍ ແລ້ວພະຍາຍາມຂຽນແລ້ວກໍລາກໆ. ໃຫ້ເປັນຄົນຈະຂຽນຂອບຄິ້ວກ່ອນ ແລ້ວຄ່ອຍມາເອົາກາງ. ຂຽນຝັ່ງນີ້ຄືກັນ. ພະຍາຍາມຂຽນທາງໜ້າ ຈິກແຈັກ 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 ທາງໜ້າໜ້ອຍໜຶ່ງ ແລ້ວກໍເອົາປາຍຂອງມັນນີ້ມາເກ່ຍ ມາຄິ້ວເຮົາບໍ່ເທົ່າກັນ ຍຶກຍັກ ຍຶກຍັກ. ເພາະຕອນນັ້ນບໍ່ໄດ້ຂຽນຄິ້ວເຂັ້ມຢູ່ແລ້ວ ເພາະວ່າຕອນນັ້ນເປັນຄົນທີ່ມີຂົນຄິ້ວຢູ່ແລ້ວ ປະມານດຶງຂຶ້ນເທິງແບບຄິ້ວໃຫ້ມັນມີຄວາມໂຟ້ງ. ປະມານນີ້. ແລ້ວກໍມາໃສ່ສີປາກ ໃກ້ຈະເຖິງ 15 ນາທີແລ້ວຕອນນີ້. ສີປາກແລ້ວກໍຈົບ ແບບນີ້ ຈະທາແຕ່ເຄິ່ງກາງປາກ. ອັນນີ້ເປັນຂອງ Wet n Wild. ກໍຈະເມັນໆໆແບບນີ້. ມັນເຜັດໆໜ້ອຍໜຶ່ງ. ຮຽບຮ້ອຍ ປາກກໍຈະໄດ້ແບບປາກປະມານນີ້. ທັງໝົດລວມໆ 15 ນາທີກັບ 19 ວິ. ໜ້າເຮົາກໍຮຽບຮ້ອຍ. ບັດນີ້ກໍມາຖ່າຍເຄື່ອງແຕ່ງໜ້າ ແບບແຕ່ງໜ້າຮຽບຮ້ອຍແລ້ວ ແຕ່ວ່າມາຖ່າຍເຄື່ອງແບບນີ້ດີກວ່າ.